ຊິພາເລາະເບິ່ງສວນ. ປ່າບັກນ້ຳນີ້ກໍຮົກຂະໜາດເວີຍ. ກ້ອງມື້ນີ້ບໍ່ໄດ້ເອົາອັນນັ້ນມາ ຈັກເຂົ້າມາຕັດເນາະ ຄິວ. ພາມາເບື້ອງນີ້ ເບື້ອງນີ້ຈະປູກບັກຖົ່ວ. ເດ້ ເລີ່ມງາມລະ ບັກຖົ່ວກັບຫຍ້ານີ້ງາມພ້ອມກັນເລີຍ. ຈັກອັນໃດຊິໃຫຍ່ກ່ອນກັນ ເບິ່ງ. ບັກຖົ່ວເຮົາ ສວນເຮົາ ເຮົາຈະບໍ່ປູກຫຼາຍ ປູກຢ່າງລະໜ້ອຍ ພໍໄດ້ປູກໄວ້ກິນ ເພາະວ່າສວນເຮົາຈະບໍ່ໄດ້ໃຊ້ຢາ.